ໃນການຊອກຫາລູກຄ້າໃໝ່ ເພື່ອທີ່ຈະສະໜອງແຫຼ່ງທຶນໃຫ້ພໍ່ແມ່ປະຊາຊົນ. ສຳລັບບໍລິສັດລາວອາຊຽນ ເປັນບໍລິສັດທີ່ສ້າງຕັ້ງຂຶ້ນໂດຍຄົນຍີ່ປຸ່ນ, ແຕ່ດຳເນີນງານ ແລະ ປະຕິບັດວຽກໂດຍຄົນລາວ, ມີພະນັກງານຫຼາຍກວ່າ 500 ຄົນ ແລະ ມີເປົ້າໝາຍໃນການຊ່ວຍສະໜອງທຶນໃຫ້ແກ່ພໍ່ແມ່ປະຊາຊົນ ແລະ ພະນັກງານບັນດາທຸລະກິດຂະໜາດນ້ອຍ ຂະໜາດໃຫຍ່, ຊຶ່ງບໍລິສັດກໍໄດ້ມີການຂະຫຍາຍສາຂາຫຼາຍໃນທົ່ວປະເທດ. ສຳລັບຜະລິດຕະພັນຂອງບໍລິສັດຂອງພວກເຮົາຈະມີສອງປະເພດ ຄືປະເພດທີໜຶ່ງ ແມ່ນປະເພດຈົດທະບຽນລົດ, ປະເພດທີສອງ ແມ່ນປະເພດສິນເຊື່ອລົດໃໝ່, ສິນເຊື່ອລົດໃຫຍ່ ແລະ ສິນເຊື່ອລົດຈັກ ແລະ ບໍລິສັດຂອງພວກເຮົາຍັງເປັນຕົວແທນໃນການແນະນຳລູກຄ້າ. ພຽງແຕ່ທ່ານແນະນຳລູກຄ້າໃຫ້ບໍລິສັດເຮົາກໍຈະມີຄ່າຕອບແທນໃຫ້. ສົນໃຈຜະລິດຕະພັນ ຫຼື ສົນໃຈເປັນຕົວແທນແນະນຳລູກຄ້າໃຫ້ເຮົາ ງ່າຍໆ ພຽງແຕ່ທ່ານຕິດຕໍ່ມາທີ່ເບີ 56558082. ລາໂກ້ ບໍລິການດ້ວຍໃຈ ສະດວກ ວ່ອງໄວ ວົງເງິນສູງ.